ດຽວມື້ນີ້ເຮົາຊິພາມາເອົາກຸ້ງເນາະພີ່ນ້ອງ ເພາະວ່າມື້ວານນີ້ເຮົາອັນນີ້ເນາະ ເຮົາມາກວນເອົາປາແລ້ວເຮົາພໍ້ກຸ້ງຫຼາຍ ເຮົາບໍ່ໄດ້ເອົາວານນີ້ ມື້ນີ້ເຮົາກໍເລີຍຊິພາມາຕັກເອົາກຸ້ງນ້ຳຂ້ອນພີ່ນ້ອງ. ນີ້ເດ້ ດຽວຊິພາມາເບິ່ງ. ມື້ນີ້ເຮົາກໍມາຜູ້ດຽວສອງຄົນເນາະພີ່ນ້ອງ. ນີ້ເດ້ ລຸງບ່າວພົນ ແລ້ວກະຂ້ອຍນີ້ແຫຼະເນາະ. ດຽວຊິພາມາຕັກກຸ້ງພອຍໄປກ່ອນພີ່ນ້ອງ ຖ້າເບິ່ງວ່າມັນຊິຫຼາຍຫຼືບໍ່ຫຼາຍເນາະ. ເຮົາຕັກຫຼິ້ນໆ ຢາໆ ນີ້ກໍໄດ້ຢູ່ເນາະ. ດຽວຊິພາມາເບິ່ງ ຈັກໜ້ອຍຊິພາໄປຕັກ. ນີ້ພີ່ນ້ອງ ເອີຍ ກຸ້ງ ຂະໜາດຕັກຫຼິ້ນໆ ເດ້ນີ້. ຜູ້ໃດໄດ້ເຮັດເຮືອນດຳແລ້ວລົງມາ. ໂອ້ ດຽວຊິພາໄປຕັກໃໝ່ເນາະ. ໂອ້ ສ່ຳກ້ອຍນີ້ ເອົາເມືອເບິດຂີ້ເຫີນີ້ແຫຼະ. ບໍ່ ໜ້ອຍ ມາໜ້ອຍ ບໍ່ໄດ້ເຮັດເຮືອນດຳເລີຍ. ນີ້ເນາະ. ມາໄປຊື້ສະມາງາຍຖອກມາແອແມ່ນໄປແອ. ນີ້ພີ່ນ້ອງ ດຽວມາຊິເລືອກເບິ່ງໃໝ່ເນາະ ດຽວຊິພາໄປຕັກຈັກໜ້ອຍ. ນີ້ສະວິງພີ່ນ້ອງ ລຸ້ນນີ້ແບບບໍ່ມີຕາກ້ອງເນາະ ຈັບເອງແລ້ວກະຕັກແລ້ວເນາະ. ນີ້ເມື່ອເຮົາກວນມັນຫັ້ນນະພີ່ນ້ອງ ນີ້ກວນແລ້ວມັນຊິງອມເນາະ ເຮົາກໍຄ່ອຍຕັກເອົາ. ຄັນເຮົາແຍ່ງຊ້ອນນີ້ຊິໄດ້ຫຼາຍເດ້ນີ້. ອັນນີ້ເອົາສະວິງນ້ອຍໆ ເນາະ ຕັກ ດຽວຊິຕັກໃຫ້ເບິ່ງວ່າຊິໄດ້ຫຼືບໍ່ໄດ້ເນາະ. ໃສ່ຊິເລີຍ. ມື້ນີ້ຕາກ້ອງບໍ່ມາເນາະ ຕາກ້ອງຂໍລາໄຂ້ເພິ່ນວ່າ. ນີ້ຈັ່ງຊີ້ເລີຍ. ນີ້ປາຊິວກໍຫຼາຍເນາະ. ເພື່ອມື້ວານນີ້ເຮົາມາລົງໄດ້ຫຼາຍເຕີບ ປາຂາວແລ້ວກໍປາຄໍ່. ມື້ນີ້ເຮົາກໍເລີຍຊິມາເອົາກຸ້ງເນາະ. ນີ້ເດ້ ໂອ້ຍ ໂອ້ຍ ຫຼາຍເນາະພີ່ນ້ອງ ກຸ້ງແຖວນີ້ ບໍ່ໄດ້ຊ້ອນຍາກນີ້ ເອົາສະວິງຕັກເອົາແນວນີ້ເລີຍ. ດຽວຊິພາຕັກບາດໜຶ່ງສອງບາດເນາະ ວ່າມັນຊິໄດ້ຫຼາຍຫຼືບໍ່ ຖ້າລຸ້ນນຳກັນເນາະ. ຕັກແຖວດຽວເອົາໄປຖອກຮຽບຮ້ອຍເລີຍ ກ້ອຍໜຶ່ງພີ່ນ້ອງ. ນີ້ ນີ້ ໄປໂຮມກ່ອນ ຕອນນີ້ມັນກະແດດແຮງແລ້ວເນາະ ເຫງົາແດດ. ໂອ້ ກຸ້ງ ໂອ້ ຫຼາຍໂພດ. ມັນຫາຢາກເປື້ອນໜ້ອຍໜຶ່ງເນາະ ເພາະວ່ານ້ຳມັນຂ້ອນ. ນີ້ ພີ່ນ້ອງ ມາເບິ່ງກຸ້ງ ນີ້ ເອີຍ ພີ່ນ້ອງ ມາຈັກກຸ້ງຈັກຫຍ້າບາດນີ້. ສ່ຳຊິກ້ອຍເນາະຜູ້ ໂອ້ ຫຼາຍນະພີ່ນ້ອງ ຜູ້ ເຫັນບໍ່ ຕັກບາດດຽວພໍກ້ອຍ. ຕົວນັ້ນປົນກັນກັບແໜກັບຫຍັງແໜເນາະນີ້ ຜູ້. ດຽວເຮົາຊິເມືອເລືອກເອົາໃໝ່ຜູ້ ເຫັນບໍ່ ເອົາເມືອເບິດແໜເລີຍຊະ ເມືອເລືອກຢູ່ເຮືອນ. ຖ້າເຮົາເລືອກຢູ່ນີ້ ຢ້ານມັນອັນນີ້ເນາະ ມັນຊ້າແລ້ວມັນກະຊິເນົ່າ. ເຮົາຕ້ອງຟ້າວຕັກເອົາ ແລ້ວກະເມືອເລືອກຢູ່ເຮືອນ. ນີ້ພີ່ນ້ອງ ເຮົາຊິເອົາເມືອເບິດນີ້ເລີຍເນາະ ພໍ້ກັນຢູ່ເຮືອນ. ບໍ່ແມ່ນ ຕັກ 2 ບາດເດ້ນີ້ 2 ບາດເຄິ່ງຄຸ. ແນວຊິຕັກເຕັມຄຸແລ້ວກໍຊິພາເມືອເລືອກຢູ່ເຮືອນເນາະ. ຄັນຊິເລືອກຢູ່ນີ້ມັນກໍບໍ່ມີນ້ຳລ້າງ ເພາະວ່າມັນເປື້ອນເນາະ. ເມືອລ້າງນ້ຳຢູ່ເຮືອນເນາະ ເມືອເລືອກຢູ່ເຮືອນມັນຈັ່ງ ກຸ້ງມັນຈັ່ງສົດພີ່ນ້ອງ. ເອົາ ໃສ່ອີກຮອບໜຶ່ງ ບໍ່ມີຕາກ້ອງເນາະມື້ນີ້. ໄດ້ ບໍ່ຫຼາຍຢູ່ນີ້ ບໍ່ຫຼາຍເນາະ ບ່ອນນີ້ບໍ່ຫຼາຍພີ່ນ້ອງ ຢູ່ຜູ້ຫຼາຍ. ອັນນີ້ຂໍອະນຸຍາດຕັກກ່ອນເນາະພີ່ນ້ອງ ດຽວຊິຖ່າຍໃຫ້ເບິ່ງໃໝ່. ຕໍ່ພີ່ນ້ອງ ຕັກສາມບາດ ສາມບາດ ບາດທີສີ່ໂຕນີ້ເນາະພີ່ນ້ອງ ສີ່ບາດພໍກ້ອຍ. ຕັກບາດດຽວກໍພໍກ້ອຍແລ້ວເນາະ ແຕ່ວ່າອັນນີ້ມັນສີ່ບາດ ມັນກໍພໍດີເຕັມກະຄຸ ແຕ່ວ່າເຮົາໄດ້ທັງແໜທັງຫຍັງນຳເນາະນີ້ ເຮົາຊິມາເລືອກຢູ່ເຮືອນເນາະ ຄັນເລືອກຢູ່ນີ້ກໍບໍ່ໄຫວເນາະ ເພາະວ່າມັນແດດ ແລ້ວກໍບໍ່ມີນ້ຳລ້າງອີກເນາະ. ໂອ້ ເອເລ ກຸ້ງຊ່ຳຊິເອົາ ຜູ້ ປີ້ງກໍຊ່ຳຊິເອົາ ພີ່ນ້ອງເຫັນບໍ່ ແຖວຂາລາມໆຢູ່ນີ້. ໄດ້ຢູ່ບໍ່ເຈົ້າ? ໃສ່ ຂໍຖ່າຍເບິ່ງໜ້ອຍຕິ. ເດ້ ກໍໄດ້ຢູ່ເນາະພີ່ນ້ອງ ເພາະວ່າມື້ວານເຮົາລົງກ່ອນລາວເດ້ ລາວກໍເລີຍໄດ້ບໍ່ຫຼາຍ ເພາະລາວກໍບໍ່ໄດ້ໃສ່ແຮງເນາະ ລາວຄ່ອຍຕັກເອົາ. ນີ້ມັນກໍຍັງຢູ່ປາ ແຕ່ວ່າຍັງບໍ່ຫຼາຍ ມັນເອົາບໍ່ໄດ້ເນາະ ມັນໝຸ່ນຕົມ. ຮະ ດິ້ນຢູ່ໃສວະ? ມັນໝຸ່ນຕົມເລີຍເອົາບໍ່ໄດ້ເນາະ ແຕ່ວ່າກຸ້ງນີ້ຫຼາຍໂພດ ເຫັນບໍ່ພີ່ນ້ອງ ມັນງ່ອມ. ຄັນມີແຍງເນາະ ແຍງມາສອນນຳບາດໜຶ່ງ ພໍດີຄັກ ພໍດີກ້ອຍເລີຍນີ້ ເຫັນບໍ່? ນີ້ກຸ້ງພອຍນີ້ເນາະ ຕົວນ້ອຍໆນີ້ ກິນສົດໂຊະ. ຄັກ ໃຜຢາກໄດ້ກຸ້ງກໍມາໄດ້ເນາະພີ່ນ້ອງ ຖ້າກາຍມື້ອື່ນມື້ຮືໄປ ຖືວ່າເຂົາຊິສາກ່ອນກໍບໍ່ຈັກເນາະ ແຕ່ວ່າໜອງຖັດໄປກໍຊິມີຢູ່ນີ້ ຊິພາມາເບິ່ງ. ນີ້ໜອງນັ້ນເຂົາກໍຫາຄືກັນພຸ້ນເນາະ ໜອງນັ້ນກໍຫຼາຍຢູ່ເນາະ. ໄປ ພໍ້ກັນເຮັດພີ່ນ້ອງ ຮ້ອນແຫຼະ ຢ້ານກຸ້ງເນົ່າເນາະ ຜູ້ ອອມຍອມນຳກັນຢູ່. ໄປ ກັບບໍ່? ເຮົາກໍຂີ່ລົດມາເນາະ. ຮະ ກິນໄດ້ລະບາດ ຈັ່ງຊີ້ເນາະ. ໄປ ເມືອພີ່ນ້ອງ ຕັກສາມບາດເອງ ປາກໍຍັງຫຼາຍຢູ່ເນາະຜູ້ ແຕ່ວ່າມັນໝົດຕົ້ມເນາະ ມັນເອົາຍາກຫຼາຍ. ພີ້ ລົດເຮົາຈອດຢູ່ເທິງພີ້ ໄປ ຂີ່ລົດມານຳກັນ. ຮ້ອນແດດພີ່ນ້ອງເອີຍ ຂະຍ້ອນຊິຢູ່ເຫິງພໍດີເຫຍົາເນາະ. ຂີ່ລົດມາມັນໄກເຕີບເດ້ ໂອ້ ເນາະພີ່ນ້ອງ. ໄປ ພໍ້ກັນຢູ່ເຮືອນເນາະ ບັດນີ້ເນາະ. ຕອນນີ້ກໍມາຮອດເຮືອນແລ້ວເນາະພີ່ນ້ອງ ຕັກສາມບາດໄດ້ເຕັມກະຄຸພີ່ນ້ອງເອີຍ. ນີ້ ດຽວຊິພາມາເບິ່ງ ມ່ວນເປັນມ່ວນເນາະ ບໍ່ເຕັມຄຸຈັ່ງໃດຜູ້ ມີແຕ່ໝາກຫອຍ ເປົ້າເອີຍ ຫອຍຈູບຜູ້ ລູກຫອຍຈູບຜູ້ ພໍດີເຄິ່ງກະຄຸ ແຕ່ຫອຍກະ ຄິດວ່າແຕ່ກຸ້ງ ບໍ່ແມ່ນ. ໂອ້ ໝາກຂີ້ຫອຍ ກຸ້ງຢູ່ນີ້ເນາະ ນີ້ເດ້ ເຮົາບໍ່ທັນເລືອກຊ້ຳນີ້ ມີແຕ່ກຸ້ງຝອຍນ້ອຍໆນີ້ ມັນກໍຫຼາຍຢູ່ເນາະ ແຕ່ວ່າມັນອັນນີ້ ຂີ້ເຫຍື້ອມັນກໍຫຼາຍ ມັນມີແໜ ມີອັນນີ້ ຕ້ອງໄດ້ນັ່ງເລືອກ ໃຊ້ເວລາຢູ່ເດ້ນີ້. ດຽວຊິເລືອກຕ່າງຫາກເນາະ ຕອນນີ້ ດຽວຊິຖ່າຍໃຫ້ເບິ່ງໃໝ່ພີ່ນ້ອງ. ນີ້ ນີ້ ຕົວວານນີ້ເຮົາໄປອັນຫາເນາະ ມື້ວານນີ້ ມື້ວານນີ້ເຮົາລົງໄປ ເຮົາກໍໄດ້ຫຼາຍເຕີບ ໄປກັບຫຳເຫຼືອມສອງຄົນ ແບ່ງກັນຄົນເຄິ່ງເນາະ. ນີ້ເດ້ ເຮົາກໍໄດ້ສ່ຳນີ້ວານນີ້ ເສຍເລີຍ ກໍຫຼາຍເຕີບຢູ່ເນາະ. ໂອ້ ຕົວໃຫຍ່ເຕີບເດ້ນີ້ ຈັບນີ້ເດ້ ໂອ້ ສ່ຳແຂນພີ່ນ້ອງ ຫ້າຫົກໂຕ ເຈັດແປດໂຕນີ້ແຫຼະ ຕາຍນຳກໍມີພຸ້ນ ແລ້ວກໍປາຂາວນຳໄດ້ວານນີ້ ເດ້ ຕາກແຫ້ງ. ເພາະວ່າເຮົາໄປວານນີ້ ເຮົາບໍ່ໄດ້ເອົາກຸ້ງເນາະ ເຮົາເລີຍໄປຕັກເອົາກຸ້ງມື້ນີ້ ກໍໄດ້ສ່ຳທີ່ເຫັນນີ້ແຫຼະ ຕັກສາມບາດ. ຊິເອົາມາກ້ອຍໃຫ້ກິນເນາະ ມື້ແລງເນາະ. ໂອ້ ປີ້ງກໍມີ ໂອ້ຍ ຜູ້ ເຍອະໆຢູ່ບາດນີ້ ຊິວ່າແຕ່ກຸ້ງ ຜູ້ ປີ້ງ ໄປກ້ອຍໃສ່ກັນເລີຍບາດນີ້ ພໍດີຄັກ. ນີ້ພີ່ນ້ອງ ໝາກແຕງໂຕເຮົາປູກກໍເລີ່ມໃຫຍ່ແລ້ວເນາະບາດນີ້. ໂອ້ຍ ພາມາເບິ່ງຜັກຕໍ່ບາດນີ້. ນີ້ສວນຜັກລາວ ໂອ້ຍ ບໍ່ທັນງາມເນາະ ເພາະເຮົາກຳລັງປູກເນາະ ມັນກຳລັງຕິດໂຕນີ້. ດຽວໃສ່ປຸ໋ຍແລ້ວມັນກໍຂຽວຂຶ້ນນີ້. ພີ່ນ້ອງເອີຍ ມີແຕ່ກຸ້ງນ້ອຍໆພຸ້ນນະ. ຈັກປາຫຍັງເນາະໂຕນີ້ພຸ້ນ. ເຮົາຊິກ້ອຍສູ່ກິນເນາະພີ່ນ້ອງ. ກ້ອຍກິນເຂົ້າເລີຍ ຫິວເຂົ້າແລ້ວເດ້. ໂຕນີ້ເຮົາເລືອກ ເຮົາຊິເອົາແຕ່ໂຕໃຫຍ່ເນາະ. ນີ້ ກ້ອຍກິນຜູ້ດຽວ ເອົາໜ້ອຍໜຶ່ງກໍພໍ. ຊ່ວງນີ້ມັນໂຕນ້ອຍຫຼາຍພຸ້ນ ມັນຫຼາຍຢູ່ນີ້ ແຕ່ວ່າມັນໂຕນ້ອຍເນາະ. ເຮົາຊິເລືອກເອົາແຕ່ອັນນີ້ ໂຕໃຫຍ່ໆມັນ ນີ້ເດ້ ນີ້. ຫຼາຍຢູ່ພີ່ນ້ອງ ແຕ່ວ່າມັນໂຕນ້ອຍເນາະ. ສ່ຳນີ້ໜ້າຈະພໍເນາະ ກິນຜູ້ດຽວ ຄ້ານເລືອກເລີຍ. ນີ້ ວິທີເກັບມາອີກພຸ້ນ ສົດໆ ພີ່ນ້ອງ ໃຜຢາກມາເດີມື້ແລງ ນີ້ ຈັດໄປ. ພີ່ນ້ອງ ຕອນນີ້ກໍຄ່ຳແລ້ວເນາະ ກິນຜູ້ດຽວກໍບໍ່ແຊບ ກໍເລີຍໂທໃສ່ບັກຫຳເຫຼືອມາກິນນຳເນາະ. ບາດນີ້ບັກຫຳເຫຼືອມັນກໍຊິຈູດເຮືອນແລ້ວນະນີ້ ສັ່ງໃຫ້ດັງໄຟວ່າຊິຈູດເຮືອນກັນແຫຼະພຸ້ນ. ດີໆເດີເວີຍ ດັງກໍດັງໂພດດອກ ມັນໃສ່ຟືນພຸ້ນນະ ໄຟຈົນສູງພຽງຫົວພີ້. ນີ້ເນາະ ກຸ້ງເຮົາເລືອກກໍໄດ້ສ່ຳນີ້ເນາະພີ່ນ້ອງ. ນີ້ ກຸ້ງຫຼາຍຢູ່ ແຕ່ວ່າເຮົາເລືອກເອົາແຕ່ສ່ຳນີ້ເນາະ ເອົາສ່ຳກິນພໍ. ນີ້ ຜັກແພກເຮົາເກັບຢູ່ນີ້. ເອົາ ຫຳເຫຼືອມ ຖືໃຫ້ໜ່ອຍ ເຫັນຢູ່ບໍ່? ເອົາ ນັ່ງນີ້ກໍໄດ້. ເຮົາຊິພາມາຊອຍຊູມເນາະບາດນີ້. ມືດກໍພໍມືດ. ໄປ ເປັນວ່າໄວ້ກ່ອນ ມັນຊິຈູດເຮືອນເຈົ້າເວີຍ. ເອົາຂຶ້ນສູງໆເວີຍ ໃຫ້ມັນເຫັນຄົນນະ. ປາບໍ່ເອົາເນາະ. ນີ້ ຂັ້ນຕອນແລກເຮົາກໍໃສ່ຜົງນົວ. ປາໃຫຍ່. ແປ້ງນົວ ແລ້ວກໍພິກປົ່ນ. ຊື້ກະປ໋ອງໃໝ່. ໂອ້ໂຫ ໄປຫາວານນີ້ບໍ່ໄດ້ຖ່າຍໃຫ້ເບິ່ງເນາະ ຫຳເຫຼືອມ. ເຮົາກໍເລີຍມາຖ່າຍມື້ນີ້. ເອົາກຸ້ງມາກ້ອຍສູ່ກິນມື້ແລງ ພໍດີກິນເຂົ້າແລງເລີຍເນາະ. ນີ້ ຍັງດິ້ນດົງໆຢູ່ນີ້ ເຂົ້າຄົວ. ໂອ້ໂຫ ໃຜຢາກມາຫາກຸ້ງກໍມາຫາໄດ້ເນາະ ກຸ້ງຫຼາຍເຂດ ຊ່ວງນີ້ກຸ້ງຫຼາຍເນາະ. ແລ້ວກະນາວ ໂອ້ ນາວມັນຄັກເວີຍ ງາມຫຼາຍ ດີພໍ ງາມ ຄືມີດຳໆນະ. ອ່ະ ໃສ່ເລີຍ. ງາມຫຼາຍ. ລົງເບິດໃນເລີຍ. ມາ ກ້ອງເຮົາ ຊອຍຜັກເບິ່ງມຶງ ນີ້ຜັກຫອມມາແດ່ລະໜ້ອຍ ນີ້ເນາະ ກະຊິປະມານນີ້. ຄົນບາດນີ້ພີ່ນ້ອງ ເບົາ ກ້ອຍກຸ້ງສົດໆເລີຍ ຄົນລະແບບເດີ. ຍັງບໍ່ດຳປານໃດເນາະ ເຮົາໃສ່ເຂົ້າຂົ້ວອີກໜ້ອຍໜຶ່ງ. ຄຳດຽວມັນໄດ້ໄປນຳເນາະ ມື້ນີ້ມັນໄປຫາພື້ນ ເຮົາໄປຜູ້ດຽວ ພໍດີໄປພໍ້ລຸງຄົນ ກໍເລີຍຕັກເອົານຳລາວເລີຍເນາະ. ນີ້ ສຸດຍອດເລີຍພີ່ນ້ອງ. ໂອ້ຍ ຊອຍໃສ່ກັນເບິດບາດດຽວຫັ້ນນະ ໄປຊອຍແນວລະຢ່າງ ຮູບໃສ່ກັນບາດດຽວ ເຮັດແບບເຊຟຫັ້ນນະ. ດຽວຈັດໃຫ້. ຊີມເບິ່ງກ່ອນ ຈັກແຊບຈັກບໍ່ແຊບແຫຼະເນາະ. ນີ້ ໂອ້ ຄັກເວີຍ ຄັກເວີຍ ພໍດີເປະເລີຍກູ. ສຳເລັດເນາະ. ເອົາ ດຽວຊິທຳການຂົ້ວໄຂ່ເນາະ ບາດນີ້ ຂົ້ວໄຂ່ກ່ອນເນາະ. ເອົາ ຕັດໄປຕອນກິນເນາະພີ່ນ້ອງ. ມາພີ່ນ້ອງ ຕອນນີ້ກໍແລ້ວເປັນທີ່ຮຽບຮ້ອຍເນາະ. ນີ້ ຊອຍສຸ້ງພີ່ນ້ອງ ຂົ້ວໄຂ່ ຂົ້ວຜັກ ກ້ອຍກຸ້ງນີ້. ມາພີ່ນ້ອງ ພໍດີເຂົ້າແລງນຳກັນເນາະ. ຫຼັງຈາກບໍ່ໄດ້ຖ່າຍຄລິບມາຫຼາຍມື້ເນາະພີ່ນ້ອງ. ໂອ້ຍ ມາບາດນີ້ ໃສ່ເລີຍ ຄຳເຫຼື້ອມ ກິນຜູ້ດຽວກໍບໍ່ແຊບ ເອົາບັກຄຳເຫຼື້ອມມາກິນນຳ. ນີ້ ເຢຍ ໃສ່ເລີຍ. ໄຂ່ຄືເກົ່າເວີຍ ມາຍາມມາຕິບໍ່ເຫັນເວີຍ ມືດແຕ່ວືຢູ່. ສຸດຍອດ. ຫອມແຊບ. ຫອມແຊບ. ແຊບເລີຍ. ເຂົ້າໜຶ້ງມື້ເຊົ້າມັນຫງາຍໄວ້ ແຊບເລີຍ. ເປັນນຳຫິວເຂົ້າແດ່ບໍ່? ຄັກເນາະ ມາ ຊີມເບິ່ງເຂົ້າກັນ. ອາຫານບ້ານນອກ ໃຜຢາກກ້ອຍກຸ້ງກໍມາຕັກໄດ້ເນາະພີ່ນ້ອງ ກຸ້ງຫຼາຍແຖວນີ້. ຊ່ວງນີ້ນ້ຳມັນບົກ ສອນນ້ອງຄາວດຽວກໍໄດ້ເນາະ ຕັກ 2-3 ບາດ. ນີ້ ສ່ຳກ້ອຍ. ດຽວຊິຂໍຕົວກິນເຂົ້າກ່ອນເນາະພີ່ນ້ອງ ເພາະຄລິບເຮົາຖ່າຍມາ ມັນກໍຍາວເຕີບແລ້ວເນາະ. ຂໍຕົວກິນເຂົ້າກ່ອນ ຄລິບນີ້ກໍຊິຂໍຈົບພຽງສ່ຳນີ້ເນາະ ພົບກັນໃໝ່ຄລິບໜ້າເດີ ບາດນີ້ ກິນເຂົ້າຕໍ່ພີ່ນ້ອງ. ຈະໄປຫາແມ່ ແຊບຢູ່ບໍ່? ແຊບ ແຊບ ໂອ້ ແຊບຢູ່ເພິ່ນວ່າ ກ້ອຍກຸ້ງ. ອ່ະ ກິນເຂົ້າກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າເດີ ບາດນີ້ ບາຍບາຍ.